ຫ້ອງການສຶກສາທິການ ແລະ ກິລາເມືອງຄຳ ແຂວງຊຽງຂວາງ ໄດ້ຈັດກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາ ປະຈຳພາກຮຽນ 1 ສົກຮຽນ 2024 ຫາ 2025 ຂຶ້ນ ທີ່ໂຮງຮຽນ ມສ ລ່ອງປິວ. ກອງປະຊຸມຄັ້ງນີ້ ພາຍໃຕ້ການເປັນປະທານຂອງທ່ານ ສີວັດ ໄມປັນຍາ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຄຳ, ມີບັນດາຂະແໜງການຫ້ອງການສຶກສາທິການ ແລະ ກິລາເມືອງ, ມີຜູ້ບໍລິຫານການສຶກສາ ແລະ ກິລາໃນທົ່ວເມືອງເຂົ້າຮ່ວມ. ທ່ານ ຈັນສະໝຸດ ຕັນໄມທອງ ຮອງຫົວໜ້າໜ່ວຍງານການສຶກສາກ່ອນໄວຮຽນ ສາມັນສຶກສາ ແລະ ວິທະຍາສາດ ຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຂຶ້ນຜ່ານການວິເຄາະບັນດາອັດຕາປະສິດທິພາບພາຍໃນຂອງຂະແໜງການສຶກສາ ແລະ ກິລາ ປະຈຳພາກຮຽນ 1 ສົກຮຽນ 2024 ຫາ 2025 ໃຫ້ຮູ້ວ່າ ທົ່ວເມືອງມີອັດຕາການເຂົ້າຮຽນອະນຸບານ ຫຼື ຫ້ອງກຽມ ໄດ້ 71 ສ່ວນຮ້ອຍ ທຽບໃສ່ປີຜ່ານມາເພີ່ມຂຶ້ນ 2.8 ສ່ວນຮ້ອຍ. ເດັກອະນຸບານ 3 ສ່ວນຫຼາຍອ່ານພະຍັນຊະນະ ແລະ ສະຫຼະບໍ່ໄດ້. ແຕ່ລະຊັ້ນຮຽນ ປ.1 ຫາ ປ.5 ມ.1 ຫາ ມ.4 ແລະ ມ.5 ຫາ ມ.7 ການຮຽນຍັງຕົກຕ່ຳ. ຊັ້ນປະຖົມ ແລະ ຊັ້ນມັດທະຍົມຍັງມີຄູເຫຼືອບໍ່ພໍ. ໂຮງຮຽນອະນຸບານຫຼາຍແຫ່ງ ແຕ່ບໍ່ມີຄູບັນຈຸໃສ່ ໂດຍສະເພາະແມ່ນອະນຸບານ. ຄູບໍ່ໄດ້ເອົາໃຈໃສ່ໃຫ້ເດັກນ້ອຍໄດ້ຝຶກອ່ານພາສາລາວ, ເຮັດໃຫ້ເດັກອະນຸບານ 3 ແລະ ຫ້ອງກຽມ ບໍ່ໄດ້ຝຶກອ່ານສະຫຼະ ແລະ ພະຍັນຊະນະ. ຄູຈຳນວນໜຶ່ງບໍ່ໄດ້ຄຳນຶງເຖິງໜ່ວຍການສອນ. ຫຼາຍໂຮງຮຽນບໍ່ໄດ້ສ້າງແຜນການສອນໄລຍະສັ້ນໄລຍະຍາວ, ບໍ່ແຕ່ງບົດສອນ, ແຕ່ງໄດ້ໜ້ອຍວິຊາ. ການຊ່ວຍເຫຼືອນັກຮຽນຍັງອ່ອນ, ຍັງບໍ່ໄດ້ບຳລຸງເປັນປົກກະຕິ. ຄູສອນຫຼາຍໂຮງຮຽນໄດ້ສອນຫ້ອງຄວບ, ຄວບສອງຫາສາມຂັ້ນຮຽນ. ໂຮງຮຽນບາງບ່ອນເຮັດໜ້າທີ່ການສິດສອນບໍ່ເຕັມເມັດເຕັມໜ່ວຍ, ໄປຊ້າເລີກໄວ ແລະ ບໍ່ໄດ້ແຈ້ງຜົນການຮຽນຂອງນັກຮຽນ ແລະ ເຄື່ອນໄຫວຕ່າງໆທີ່ບໍ່ດີໃຫ້ຜູ້ປົກຄອງຊາບ. ຜູ້ບໍລິຫານໂຮງຮຽນຍັງຖືເບົາຕໍ່ການສ້າງແຜນພັດທະນາໂຮງຮຽນ, ການຕິດຕາມກວດກາການຂຶ້ນຫ້ອງສິດສອນຂອງຄູ, ບໍ່ກ້າຕຳໜິ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ. ພ້ອມນັ້ນ, ໃນກອງປະຊຸມຍັງໄດ້ຜ່ານວິທີການແກ້ໄຂໃນພາກຮຽນ 2. ຈາກນັ້ນ, ບັນດາຜູ້ແທນໃນກອງປະຊຸມຍັງໄດ້ລາຍງານບັນຫາ ແລະ ວິທີແກ້ໄຂບ້ານທີ່ບໍ່ສາມາດຈັດການຮຽນການສອນໄດ້. ພ້ອມນັ້ນ, ໃນກອງປະຊຸມຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍໃຫ້ບຸກຄົນທີ່ມີຜົນງານຄວາມດີໂດຍເປັນກຽດຂຶ້ນມອບຂອງທ່ານ ສີວັດ ໄມປັນຍາ ພ້ອມທັງໂອ້ລົມຕື່ມ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໃນໄລຍະຜ່ານມາ ແລະ ຮຽກຮ້ອງມາຍັງຜູ້ບໍລິຫານການສຶກສາ ສືບຕໍ່ຈັດຕັ້ງເຜີຍແຜ່ ແລະ ສຶກສາອົບຮົມວຽກງານການເມືອງແນວຄິດຕາມສາມລັກສະນະ ແລະ ຫ້າຫຼັກມູນການສຶກສາ, ປະສານສົມທົບກັບອົງການຈັດຕັ້ງທີ່ກ່ຽວຂ້ອງ, ຕິດຕາມກວດກາ, ແກ້ໄຂປາກົດການຫຍໍ້ທໍ້ໃນຖັນແຖວຄູອາຈານ, ຄົ້ນຄວ້ານຳສະເໜີການບັນຈຸຊັບຊ້ອນບັນດາຄູເຂົ້າແຕ່ລະຊັ້ນຮຽນ, ບຳລຸງຍົກລະດັບຝຶກອົບຮົມແຕ່ລະໄລຍະ, ເພີ່ມທະວີວິຊາສະເພາະຄູອາຈານໃຫ້ພັດທະນາຂຶ້ນເລື້ອຍໆ.